ຢາກໃຫ້ທ່ານເລົ່າໃຫ້ຟັງສຳລັບໂຄງການປູກເຂົ້ານີ້ຢູ່ທາງໜອງພົງ ເປັນໂຄງການຈັ່ງໃດ? ໂຄງການປູກເຂົ້າຂອງບໍລິສັດເວລາເປັນໂຄງການໜຶ່ງຂອງເຮົາ ສົ່ງເສີມປະຊາຊົນໃຫ້ປູກເຂົ້າ ໂດຍທີ່ຫາວິທີຫຼຸດຜ່ອນການນຳໃຊ້ປຸຍເຄມີລົງ ແລະ ກໍເພີ່ມສະມັດຕະພາບຂອງການຜະລິດເຂົ້າຕໍ່ເຮັກຕາຂຶ້ນ ເຮັດໃຫ້ຕົ້ນທຶນການຜະລິດຫຼຸດລົງ ແລະ ສາມາດສົ່ງເຂົ້ານີ້ໄປຫາໂຮງງານຂອງພວກເຮົາໂດຍກົງ. ເຮັດໃຫ້ຈິດໃຈຂອງໂຄງການດີຂຶ້ນແລ້ວນະ. ແລະ ຄາດຫວັງຂອງໂຄງການນີ້ຕ້ອງການສະມັດຕະພາບເຂົ້ານີ້ໜ້ອຍຫຼາຍປານໃດ? ຄາດຫວັງຂອງໂຄງການນີ້ອາດຈະຢູ່ສະມັດຕະພາບປີຕໍ່ປີນະ. ແຕ່ກ່ອນນີ້ພວກເຮົາເລີ່ມຕົ້ນຢູ່ປະມານ 3 ຕັນ ເຮັດມາໄດ້ໃນລະດູ ຄາດວ່າລະດູນີ້ຈະໃຫ້ຢູ່ປະມານ 5 ໂຕນຕໍ່ເຮັກຕາ. ແຕ່ພວກເຮົາຫຼຸດຜ່ອນການນຳໃຊ້ປຸຍເຄມີລົງແລ້ວໄດ້ປະມານ 80% ມີການຟັນຜ່າຕ່າງໆ ຄວາມອຸດົມສົມບູນຂອງດິນ ເອົາຝຸ່ນຄອກທີ່ອອກຈາກໂຮງບົ່ມຝຸ່ນຂອງພວກເຮົານີ້ມາໃສ່ນາ ຄືນຄວາມອຸດົມສົມບູນໃຫ້ດິນ ເຮັດໃຫ້ດິນນີ້ມີຈຸລິນຊີຫຼາຍຂຶ້ນ ແລະ ຫັນໄປເປັນກະເສດ ຫຼືວ່າການປູກເຂົ້າແບບໃຊ້ເຄມີໜ້ອຍເທົ່າທີ່ຈະໜ້ອຍ. ດັ່ງທີ່ຫຼາຍຄົນຮູ້ວ່າເຄມີນີ້ມັນເປັນ ເຂົາເອີ້ນວ່າສິ່ງທີ່ເຮົາ ອັນໜຶ່ງທີ່ເຮົາຈົກເງິນຕາໄປຊື້ມາ. ຖ້າວ່າເຮົາຫຼຸດຜ່ອນການນຳເຂົ້າເຄມີໄດ້ ກໍແມ່ນຊ່ວຍປະເທດຊາດໄປອີກແຫ່ງ. ໃນນາມຜູ້ເຮົາເປັນເຈົ້າຂອງໂຄງການຕົວນີ້ ມາຮອດຈຸດນີ້ແລ້ວມີຄວາມພູມໃຈໜ້ອຍຫຼາຍປານໃດກັບໂຄງການທີ່ມັນເກີດຂຶ້ນ? ຂ້າພະເຈົ້າຮູ້ສຶກມີຄວາມພູມໃຈເປັນພິເສດ ທີ່ວ່າແຕ່ກ່ອນເຄີຍເຕີບໂຕມາຈາກຂະແໜງອຸດສາຫະກຳ ແລະ ພໍເຮັດໄປໄດ້ໄລຍະໜຶ່ງ ຮູ້ສຶກວ່າມັນເຈີທາງຕັນ ເພາະວ່າເຮົາເພິ່ງຕ່າງປະເທດ ເພິ່ງເງິນຕາ ແລະ ມັນເຮັດໃຫ້ ເຂົາເອີ້ນວ່າມັນບໍ່ໝັ້ນຄົງ ທີ່ແມ່ນໂຄງການຫຍັງ ທຸລະກິດຫຍັງມັນບໍ່ໝັ້ນຄົງ. ໃນເມື່ອມັນບໍ່ໝັ້ນຄົງແລ້ວ ແນ່ນອນລະ ພວກເຮົາກໍຕ້ອງຫາວິທີເຮັດຈັ່ງໃດ ເຮັດໃຫ້ມັນໝັ້ນຄົງຂຶ້ນ ແລະ ວິທີທີ່ຄົ້ນພົບ ແລະ ລົງມືປະຕິບັດນັ້ນ ແມ່ນວິທີໜຶ່ງທີ່ຢືນຢັນວ່າຄວາມໝັ້ນຄົງມັນຈະຕາມມາ. ກໍຄືເລື່ອງມູນຄ່າຕ່າງໆ ທີ່ທາງໂຄງການໄດ້ມີການລົງທຶນໃສ່ ປະຊາຊົນນີ້ແມ່ນມີສ່ວນຮ່ວມກໍຄືເປັນດິນ. ດິນນີ້ແມ່ນເປັນດິນຂອງປະຊາຊົນ ແຕ່ເຮົາຈະຊ່ວຍປະຊາຊົນໃນການ ເຂົາເອີ້ນວ່າຈົດທະບຽນໃຫ້ເປັນກຸ່ມຊາວນາຕົວແບບ ຕົວຢ່າງວ່າກຸ່ມຊາວນາຕົວແບບປັບປຸງດິນບ້ານໜອງພົງ ພວກເຮົາເປັນການຈົດທະບຽນໃຫ້ປະຊາຊົນ ຄ່າໃຊ້ຈ່າຍພວກເຮົາຮັບຜິດຊອບເບິດ. ດິນນີ້ແມ່ນເປັນຂອງປະຊາຊົນ ແລະ ສົ່ງເສີມໃຫ້ປະຊາຊົນໄດ້ປູກ ປີໜຶ່ງຢ່າງຕ່ຳສຸດຕ້ອງໃຫ້ໄດ້ນຳໃຊ້ດິນໃຫ້ມັນມີປະສິດທິຜົນສູງສຸດຄືສອງເທື່ອຢ່າງຕ່ຳ ຄື ແລະ ພວກເຮົາ ປີໜຶ່ງສອງຄັ້ງ ພະຍາຍາມ ເຂົາເອີ້ນວ່າກະຕຸ້ນປະຊາຊົນນີ້ໃຫ້ມີການຢາກປູກເຂົ້າຫຼາຍຂຶ້ນໃນເນື້ອທີ່ເດີມສ່ຳເດີມ ແລະ ມີການປັບປຸງຈາກນາໄຮ່ນ້ອຍໃຫ້ມັນເປັນນາໄຮ່ໃຫຍ່ ຈາກການນຳໃຊ້ຄົນ ຫັນໄປນຳໃຊ້ເຄື່ອງຈັກທີ່ທັນສະໄໝ ແລະ ກ້າວໄປເຖິງວ່າເຮົາຊິເຮັດຈັ່ງໃດທີ່ຈະຕັ້ງເປົ້າໝາຍວ່າໃຫ້ມັນຮອງຮັບການຈະເລີນເຕີບໂຕຂອງອຸດສາຫະກຳໄດ້. ແລ້ວກໍທີນີ້ກໍຖືວ່າ ແມ່ນຢູ່ວ່າໂຄວິດພວກເຮົາຜ່ານມາແລ້ວ 2019 ອັນນີ້ມຸ່ງໜ້າຕໍ່ໄປກໍຄື 2022 2023 ນີ້ ຫຼັກໆແລ້ວແມ່ນເຮົາຊິມຸ່ງໃສ່ໃຫ້ມັນໄດ້ສະມັດຕະພາບນີ້ ມັນຄາດຫວັງໃຫ້ມັນ 5 ໂຕນຕໍ່ເຮັກຕາ. ສະມັດຕະພາບມັນຂຶ້ນກັບແນວພັນ. ມາຮອດປັດຈຸບັນນີ້ ແນວພັນທີ່ດີທີ່ສຸດທີ່ທາງສູນຄົ້ນຄວ້າເຂົ້າຂອງພວກເຮົາມີໃຫ້ປະມານ 5 ໂຕນຕໍ່ເຮັກຕາ ແລະ ພວກເຮົາກໍຈະຕັ້ງເປົ້າໝາຍວ່າຈະທຳລາຍສະຖິຕິຕົວນີ້ໃຫ້ໄດ້ ຄິດວ່າພາຍໃນລະດູນີ້ຕ້ອງໄດ້ແນ່ນອນ. ຕົວເລກຄ່າວໆຕອນນີ້ອາດຈະ 5 ປາຍໆໜ້ອຍໜຶ່ງແຫຼະ ຊິຈຸດເທົ່າໃດນີ້ກໍຍັງເບິ່ງນຳກັນ. ຖືວ່າເປັນໂຄງການທີ່ທາງໂຄງການ ຫຼືທາງບໍລິສັດເບລາທີ່ມີຄວາມມຸ່ງໝັ້ນທີ່ຈະເຮັດເປັນແຜນງານທີ່ຈະເຮັດໃຫ້ມັນໄດ້ ແລະ ມາຮອດຈຸດນີ້ກໍຖືວ່າເປັນຕົວກາຣັນຕີ ກາຣັນຕີໜຶ່ງທີ່ພວກເຮົາກໍເຫັນວ່າສັກກະຍະພາບຂອງທາງໂຮງງານເຮັດໄດ້ ແລະ ທາງປະຊາຊົນກໍມີສ່ວນຮ່ວມ. ດັ່ງນັ້ນທ່ານຄາດຫວັງຫຍັງຕື່ມອີກບໍ່ກັບໂຄງການນີ້? ສິ່ງສຳຄັນທີ່ສຸດໃນການເຮັດນານີ້ນະ ມັນແມ່ນໜຶ່ງ ນ້ຳພໍບໍ່? ນ້ຳມາແຕ່ໃສ? ຖ້າເຂດທີ່ບໍ່ມີຊົນລະປະທານນີ້ ມັນກໍຕ້ອງລຳບາກ. ຖ້າຊົນລະປະທານ ມັນກໍຕ້ອງເວົ້າເຖິງພາກສ່ວນລັດ ຕ້ອງມີສ່ວນເຂົ້າມາໃນການພັດທະນາໂຄງລ່າງພື້ນຖານ ໂຕນີ້ສຳຄັນຫຼາຍ ແລະ ໃນຂະນະດຽວກັນນັ້ນ ການນຳໃຊ້ເຕັກນິກວິທະຍາສາດທີ່ທັນສະໄໝ ເຮັດແນວໃດເພື່ອໃຫ້ຕົ້ນທຶນການຜະລິດຕ່ຳ ແລະ ໃຫ້ຫຼຸດຜ່ອນມົນລະພິດທີ່ພືດພັນຂອງເຮົານີ້ປ່ອຍອອກໄປສູ່ຊັ້ນບັນຍາກາດ ຫຼຸດໜ້ອຍຖອຍລົງນັບມື້ນັບໜ້ອຍລົງເນາະ ແລະ ມີວິທີດຽວເທົ່ານັ້ນທີ່ວ່າມະນຸດຊາດນີ້ຈະຍືນຍົງຕໍ່ໄປໄດ້. ເຈົ້າ ກໍຂໍຂອບໃຈທ່ານຫຼາຍໆ ທີ່ມາສຳພາດແບບສົດໆແບບນີ້ຢູ່ກາງທົ່ງນາໜອງພົງ. ພວກເຮົາຈະຈາກກັນໄປດ້ວຍພາບບັນຍາກາດມຸມສູງມຸມຕ່ຳຕ່າງໆ ໃຫ້ບັນດາທ່ານໄດ້ເຫັນວ່າ ອັນນີ້ເປັນຄວາມຕັ້ງໃຈຂອງທາງໂຄງການ ໂດຍສະເພາະທາງບໍລິສັດເບຍລາວ ທີ່ເພິ່ນຢາກເຮັດໃຫ້ພື້ນດິນແຫ່ງນີ້ມີຄວາມອຸດົມສົມບູນ ແລະ ກັບຄືນສູ່ທຳມະຊາດ. ຂອບໃຈທ່ານຫຼາຍໆ. 5 ໂຕນຕໍ່ເຮັກຕາ 5 5.